ນ້ອງເອງມີຊື່ວ່ານາງ ນີ ຈັນທະວົງ ເປັນນັກສຶກສາພະຍາບານປີ 1. ມື້ນີ້ຊິມາໃສ່ອົກຊີໃຫ້ຄົນເຈັບ. ກ່ອນອື່ນເຊັກປະຫວັດຄົນເຈັບກ່ອນ. ຄົນເຈັບມີຊື່ວ່ານາງ ວາ ອາຍຸ 45 ປີ, ບ້ານຫຼັກ 12 ເມືອງປາກຊ່ອງ ແຂວງຈຳປາສັກ. ກ່ອນຊິໄປຫາຄົນເຈັບ, ເນື່ອງຈາກຄົນເຈັບອັດເມື່ອຍ, ຫາຍໃຈຍາກ, ກ່ອນອື່ນໝົດ ລ້າງມືຫ້າຂັ້ນຕອນ. ສຽງໄທ ອັດເມື່ອຍ. ພໍແລ້ວ ພໍແລ້ວ ບໍ່ລ້າງຫຼາຍ. ໄປຫາຄົນເຈັບ. ສະບາຍດີແມ່, ແມ່ຊື່ຫຍັງເດ? ອໍ ລູກເປັນນັກສຶກສາພະຍາບານປີ 1 ເດີ. ລູກຊື່ວ່ານິດ, ລູກຈະມາໃສ່ອົກຊີໃຫ້ແມ່ ເພື່ອບໍ່ໃຫ້ແມ່ອິດເມື່ອຍ ຫາຍໃຈຍາກ. ກ່ອນອື່ນໝົດ ກ່ອນອື່ນໝົດຈະມາຈັດສະພາບ. ຈັດ ປັບຕຽງ ປັບຕຽງ 30 ຫາ 45 ອົງສາ. ເຈັດໃຫ້ຫຍັງອີກຄະ? ໂອ້ຍ ໃສ່ຊຸບມື. ເອົາ ເວົ້າເລີຍ ມັນບໍ່ໄດ້ວ່າເປີດປະກາດອີ່ຫຍັງ. ຫັ້ນແຫຼະ ນີ້ ຂ້ອຍຫັ້ນສັ່ນ ມັນເວົ້າລະສັ່ນ ສັ່ນ. ບໍ່ວ່າຖ້າເວົ້າເຮັດເອງລະ ເຮົາສັ່ນແບບຕື່ນເຕັ້ນຫັ້ນ ເວົ້າບໍ່ອອກ ຂ້ອຍກະ ຖ່າຍໃຫ້ໝູ່ ສຽງມັນເຂົ້າໄປໃນກ້ອງເບິດ. ບໍ່ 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 ໂທລະສັບຊິຕົກ. ໂທລະສັບຊິຕົກ. ເວົ້າເລີຍ. ໃສ່ນ້ຳ 1/3 ຄືກັນ. ກ່ອນອື່ນໝົດໄປເຊັດໜ້າຄົນເຈັບກ່ອນ. ຂໍອະນຸຍາດເດີແມ່. ອີ່ພຸດຍິ້ມໃສ່ກ້ອງ ອີ່ພຸດຍິ້ມໃສ່ກ້ອງ. ເຊັດທໍ່ນ້ຳອົກຊີ. ຢ່າໄປສູດ ຢູ່ບ່ອນໆຊິເຊວດັງ ອັນ ຢ່າໄປສູດ. ເນາະ ເອົາໄວ້ກິນເຂົ້າແລ້ວເນາະ. ລຳຄໍບໍ່ໃຫ້ເປັນສາຍອົກຊີ ບໍ່ໃຫ້ພໍ່ປິດເປີດອົກຊີເອງ. ແນະນຳພີ່ນ້ອງຄົນເຈັບ ບໍ່ໃຫ້ເປີດອົກຊີໃຫ້ຄົນເຈັບ ບໍ່ໃຫ້ສູບຢາ ໄຕ້ທູບໄຕ້ທຽນ ບໍ່ໃຫ້ຫຼິ້ນໂທລະສັບໃກ້ອົກຊີ ຢ້ານອົກຊີແຕກ. ຕິດຕາມອາການຄົນເຈັບທຸກໆ 30 ນາທີ. ຄົນເຈັບມີສີຜິວ ປ່ຽນ ປ່ຽນ ສົບໃສຂຶ້ນ ສົບບົວຂຶ້ນ. ກ່ອນອື່ນໝົດ ມາເບິ່ງນ້ຳອົກຊີ ຄັນອົກຊີນ້ຳມັນຂຸ່ນໃຫ້ປ່ຽນໃໝ່ ຄັນນ້ຳແຫ້ງໃຫ້ຕຶງນ້ຳໃສ່ໃໝ່. ສັງເກດ ຄັນມັນຮອດ 50 ໃຫ້ປ່ຽນບັ້ງອົກຊີໃໝ່ເພື່ອຊະລໍໄວ້. ກ່ອນອື່ນມາກຽມມ້ຽນອຸປະກອນ. ຖອດຖົງມື. ໄວໆ. ມາບັນທຶກໃສ່ປຶ້ມ ໃນວັນທີ 19 ເດືອນ 6 2024 ໃນເວລາ 10 ໂມງ ໄດ້ໃສ່ອົກຊີໃຫ້ແມ່ວາ ອາຍຸ 45 ປີ ປະລິມານໃສ່ 3 ລິດ. ອາການຫຼັງຈາກໃສ່ອົກຊີ ສີຜິວປ່ຽນ ສົບມີສີບົວຂຶ້ນ ສີຜິວສົດໃສຂຶ້ນ.